ຂຶ້ນນະພີ່ນ້ອງ. ລົງເຮືອມາພີ່ນ້ອງ ຂຶ້ນລົດບັດນີ້ນະ ຂຶ້ນລົດລົງເຮືອ ເຮືອກະຮ້ອນເວີຍ. ຕອນຂຶ້ນເປີດແອ ຕອນກຳລັງຈະຂຶ້ນເປີດແອເນາະ ຂຶ້ນແລ້ວມອດແອເປີດແວ່ນບັດນີ້ ຄັກ. ທ່າເຮືອບ້ານເຂົາ. ບັນຍາກາດພີ່ນ້ອງ ທ່າເຮືອບ້ານເພິ່ນ. ເປັນເຮືອຕຳຫຼວດເນາະ CAND ນີ້ພີ່ນ້ອງ. ຈັກຍາມາຮາ. ລູກຊາຍກໍນອນຢູ່ສຸດທາງ ໃຄແຕ່ບໍ່ວິນລົດຈັກຄົນ ບໍ່ເມົາເຮືອຈັກຄົນເນາະ ແຕ່ວ່າຫຼານສາວນີ້ເມົາ ຫຼານສາວນະ. ກຳລັງມີການກໍ່ສ້າງນະພີ່ນ້ອງ ໄກເຕີບເດ້ ແຕ່ທ່າເຮືອໄປກໍໄດ້ປະມານ 5 ຫຼັກ 6 ຫຼັກພຸ້ນແຫຼະເນາະ ທີ່ພັກກໍໄດ້. ນີ້ບ້ານເຂົານີ້ ຜູ້ຍິງຜູ້ຊາຍເຮັດກໍ່ສ້າງເບິດເນາະ. ບັງເອີນວ່າເຮົາຄົນລາວບໍ່ຢ້ານແດດເນາະ ກໍເລີຍບໍ່ເອົາລົງ ແຕ່ວ່າຜິວດີຫັ້ນນະເນາະ. ນີ້ສຸສານບ້ານເຂົາ ເຮັດໃສ່ຕາມພູຕາມຜາເດ້ເນາະ ແລ້ວເຂົາຝັງ ເຂົາບໍ່ໄດ້ຈູດຄືເຮົາ ເຮົາລະແມ່ນຈູດຖິ້ມເດ້ເນາະ ແພງເລີຍ ເຮັດປາແດກກໍບໍ່ໄດ້. ຄົນລາວເນາະ ຈູດ. ຄັນສາສະໜາອື່ນບາງເທື່ອກໍຝັງເນາະ ສາສະໜາຜີບໍ ຫຼືວ່າຄົນມົ້ງຄົນຫຍັງເນາະ ບາງຄົນເຂົາກໍຝັງ. ຜູ້ຍິງຜູ້ຊາຍເຮັດວຽກເບິດພີ່ນ້ອງ ສິດເທົ່າທຽງກັນແທ້ໆໃນບ້ານເຂົານີ້ເນາະ. ຜູ້ຍິງກະແບກປູນ ປະສົມຫີນປະສົມຊາຍເນາະ ຜູ້ຊາຍຄືກັນ. ແຕ່ບ້ານເຂົາຈະຕ່າງ ຄັນວ່າເຮັດອາຫານລະແມ່ນຜູ້ຊາຍໂລດເນາະ ປະເພດເຊຟເພດຫຍັງນະ ໃຫ້ຜູ້ຊາຍເຮັດ ເຊຟອາຫານໃຫຍ່ໆ ຫຼືວ່າເຊຟງານດອງງານຫຍັງນີ້ເນາະ. ເຂົາວ່າຜູ້ຊາຍຈະເຮັດອາຫານແຊບກວ່າຜູ້ຍິງ ຜູ້ຍິງຈະເປັນລູກມືເນາະ ລູກຂຽງ ເຮັດອາຫານຊ່ອຍ. ຄັນບ້ານເຮົາແຫຼະ ສ່ວນຫຼາຍຜູ້ຍິງເຮັດອາຫານເດ້ພີ່ນ້ອງ ບ້ານເຮົານະ. ກຳລັງເຂົ້າທີ່ພັກນະພີ່ນ້ອງ. ເຂົ້າໄປເຊັກອິນ ອັງສະນາ ພີ່ນ້ອງເອີຍ ຮອດແລ້ວເດີນີ້ເດີ. ຄືວ່າງຽບແທ້ລະບັດນີ້ ເບິດຮອບຕຶກນີ້ມີແຕ່ສອງຫ້ອງນີ້ບໍ່ຈັກ. ເອົາ ເບິ່ງທະເລເຂົາຊິງາມປານໃດ ຄືວ່າໄດ້ຮັບດາວຫຼາຍແທ້ເນາະ ໂຮງແຮມໂຕນີ້. ຕິດຕາມໄປນຳກັນເນາະ ໂກລິນເນາະ ເຫັນບໍ່? ເຫັນບໍ່? ແມ່ນໜ້ອຍດິ ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ເອົາ ເຊັກອິນນຳກັນພີ່ນ້ອງ ອັງສະນາ. ໂອ້ ມີນ້ຳຟຣີພີ່ນ້ອງເອີຍ. ໂອ້ ຄັກ ແວ່ສົດນ້ຳຈັກຫ້າຈອກກັນ. ກຳລັງລົງນະພີ່ນ້ອງ. ສະຖານທີ່ທ່ອງທ່ຽວບ້ານເຂົານະພີ່ນ້ອງ. ຄືນໜຶ່ງກະບໍ່ໄດ້ຖືກເນາະ ຢູ່ນີ້ ແຕ່ວ່າເມຍໄດ້ ບັດວອຍເຊີເນາະ ສ່ວນຫຼຸດ50%ຂອງບໍລິສັດ ເພາະວ່າເຮັດວຽກຢູ່ບໍລິສັດທ່ອງທ່ຽວ. ປົກກະຕິເພິ່ນກໍແຈກຟຣີເນາະ ແຕ່ວ່າຖ້າຈະມາທ່ຽວແບບສ່ວນໂຕນີ້ ສາມາດຂໍສ່ວນຫຼຸດໄດ້ສູງສຸດ50%ນະ. ຄືນໜຶ່ງປະມານ100ປາຍໂດລານະພີ່ນ້ອງ. ຊື່ຕົວນີ້ ອັງສະນາໂຮເທວກວນລ່າງເນາະ. ເອົາ ດຽວເຂົ້າທີ່ພັກກ່ອນ ເມຍກຳລັງເຊັກອິນຢູ່. ລຳພັງບ່າວຄຳນີ້ບໍ່ມັກປານໃດເນາະ ນອນຈັ່ງຊີ້ ເພາະລາຄາສູງໂພດ ຮູ້ສຶກວ່າເອົາເງິນໄປເຮັດຢ່າງອື່ນດີກ່ອນ. ແຕ່ວ່າເພິ່ນໄດ້ສ່ວນຫຼຸດກໍເລີຍ ເອົາ ມາແລ້ວເພິ່ນກໍມາເນາະ. ຕິດຕາມນຳກັນ ຄ່ອຍຖ່າຍເທົ່າໜ້ອຍໃຫ້ເບິ່ງ. ເນຍ ເປັນທຳມະຊາດບ້ານເຂົາ. ອັນນີ້ກໍເປັນທະເລ ເປັນຫາດ ຊາຍຫາດສ່ວນໂຕຂອງໂຮງແຮມ. ມີອ່າງນ້ຳຈືດຢູ່ເທິງນີ້ເນາະ ລອຍຫຼິ້ນລ້າງໂຕ. ໂອເຄເລີຍພີ່ນ້ອງເອີຍ. ເຊັກອິນແລ້ວນະພີ່ນ້ອງ ນອນຊັ້ນສາມວ່າຊັ້ນເດ. ເອົາ ມານຳກັນ. ໂອ້ ເຖິງລຳ ຈົບຂ່າວແລ້ວພີ່ນ້ອງ ເຂົ້າຫ້ອງນອນແບບນີ້ນະ ຍ້າຍບ່ອນນອນຊື່ໆ ເມື່ອຍແລ້ວບັດນີ້ ເດີນທາງວິນເຮືອຢູ່ເນາະ. ຈຶ່ງວ່າກັນເນາະ ເບິ່ງວິວທະເລຕໍ່. ບັນຍາກາດວິວຍາມແລງນະພີ່ນ້ອງ ຄົນຫຼິ້ນນ້ຳທະເລກໍເຕັມຢູ່ນີ້ ຂີ່ເຮືອຄາຍັກກິ້ງແດ່ເນາະ. ນີ້ກໍເປັນອີກຣີສອດອັນໜຶ່ງເນາະ ຄົນລະຣີສອດ ເຕັມຢູ່ເນາະ ມາແບບຄອບຄົວ ມາແບບຄູ່ຮັກ ມາແບບໝູ່ເພື່ອນ ຫຼາຍແບບນີ້ ມີບ່ອນອາບນ້ຳຈືດນະ ເວລາອາບນ້ຳທະເລແລ້ວ ອາບນ້ຳຈືດຢູ່ຫັ້ນ. ໂອເຄເລີຍເນາະ ຖ່າຍມາສູ່ກັນເບິ່ງ ມາປັນກັນເບິ່ງເນາະວ່າ ການທ່ອງທ່ຽວບ້ານເຂົາເປັນຈັ່ງໃດແລ້ວເນາະ ພໍໄດ້ເຫັນນຳກັນ. ແມ່ເຖົ້າກໍນອນຢູ່ເນາະ ເບິ່ງລູກຢູ່. ກຳລັງຊິໄປກິນເຂົ້ານະພີ່ນ້ອງ ຊອກກິນຊີ້ນຈຸ່ມວ່າຊັ້ນເດ ຈຸ່ມທະເລ. ວ່າຊິອາບນ້ຳທະເລ ປ່ຽນໃຈເນາະ ມັນພັກສອງມື້ພຸ້ນເດເນາະ ກໍເລີຍໄປຊອກກິນເຂົ້າກິນນ້ຳກ່ອນຊະ ແລ້ວຈຶ່ງອາບເນາະ. ເມື່ອຍນັ່ງເຮືອ ເມື່ອຍນັ່ງລົດແດ່ ກິນເຂົ້າກ່ອນ. ກອງທັບຕ້ອງຍ່າງດ້ວຍທ້ອງເນາະ. ໂອ້ ມີບ່ອນຫຼິ້ນເທນນິດພ້ອມພີ່ນ້ອງ. ໄປ ຕາເວັນຕົກດິນກຳລັງງາມນະພີ່ນ້ອງ. ຊ່ວງເວລາປະມານ5 ໂມງເຄິ່ງ. ເຂດນີ້ເຂົາກຳລັງປູກປ່າຊາຍເລນເວີຍເນາະ ກຳລັງປູກຕົ້ນໄມ້ແຄມຝັ່ງວ່າຊັ້ນຊະເນາະ. ບາງຄົນຮ້ອງວ່າປ່າກົງກາງ ບາງຄົນຮ້ອງວ່າປ່າຊາຍເລນ. ລາວເຮົາບໍ່ມີດອກເນາະ ເພາະບໍ່ມີທະເລ ກໍເລີຍເອົາຕາມໄທເນາະ. ໄທວ່າປ່າຊາຍເລນກັບປ່າຊາຍເລນເນາະ ວ່າປ່າກົງກາງກັບປ່າກົງກາງ ເປັນບ່ອນຢູ່ຂອງສັດນ້ຳພີ່ນ້ອງ. ປູປາໜ້າໜຽວກໍຊົນຢູ່ນີ້ແຫຼະເນາະ. ບັນຍາກາດ ໂອເຄພີ່ນ້ອງ ລົມພັດເຢັນສະບາຍ. ວ່າບໍ່ມີຫຍ້າປ່ອງ ຊິໄປລີ້ຊ່ອນຢູ່ບ່ອນໃດເພິ່ນວ່າ. ຳລັງຈະຮອດຮ້ານອາຫານແລ້ວນະພີ່ນ້ອງ. ຈອງຮ້ານອາຫານຈິງຫຼີດໜ້ອຍໜຶ່ງ. ໂອ້ ມີອັນນັ້ນພຸ້ນ ຂອງຫວານຂາຍພ້ອມ. ນີ້ແຫຼະປ່າຄອນກຣີດເນາະ ຢູ່ໃນເກາະໃນດອນຍັງມີປ່າເພິ່ນວ່າ. ດົງບໍ່ມີໄມ້ ຊິເອົາຫຍັງມາເປັນປ່າ? ໜອງບຶງບໍ່ມີຫຍ້າປ້ອງ ປາຊິໄປລີ້ຊົນຢູ່ບ່ອນໃດ? ນີ້ມີແຕ່ຄົນເດີພີ່ນ້ອງເນາະ ນີ້ຄົນລ້ວນໆ ປາຊິໄປຊົນຢູ່ບ່ອນໃດບໍ່ຮູ້ເລີຍ. ນີ້ຂອງແທ້ຕ້ອງໃຫ້ເມຍອຸ້ມລູກ. Phải không? ລູກຢາກນອນພໍລູກ. ຮ້ານອາຫານກຳໄຊ ພີ່ນ້ອງ. ລູກຊາຍງູກ ລູກຊາຍນອນ. ອ້າວ ຄືຊິແມ່ນຮ້ານນີ້ແຫຼະ. ຄົນຄືວ່າຫຼາຍແທ້ບັດນີ້. ມາຖືກຮ້ານບໍ່ຈັກນີ້ນະ. ເອົາ ລອງເບິ່ງແມ່ນຫຍັງແຊບພີ່ນ້ອງ. ນັ່ງສ່ອງນຳກັນເນາະ. ຢູ່ນີ້ມີດອກໄຟເພິ່ນວ່ານະ. ເອົານີ້ແຫຼະ. ເອົາ ເອົາ ມາແລ້ວພີ່ນ້ອງ ນ້ຳແກງໃສ່ຈົງລວງຄືເກົ່າ. ຊຸດໜຶ່ງ 800,000 ເດີພີ່ນ້ອງເດີ ຊຸດນ້ອຍນະ. ເນາະ ນີ້ ມີເປັນຊຸດ. ໃສ່ແລ້ວບັດນີ້ ນີ້ພີ່ນ້ອງ ມີຊຸດ 800,000 ເນາະ ຊຸດນ້ອຍ ຊຸດໃຫຍ່ 1,600,000. ບໍ່ໄຫວພີ່ນ້ອງເອີຍ ກິນ 800,000 ນີ້ກ່ອນ. 800,000 ກະເທົ່າໃດ 30-40 ໂດລາເນາະ. ລອງຊີມເບິ່ງກ່ອນ ແຊບຈຶ່ງວ່າກັນ. ເອົາ ກິນນຳກັນ ຖ້າເບິ່ງປະມານເນາະ 800,000 ຊິໄດ້ໜ້ອຍໄດ້ຫຼາຍສ່ຳໃດ. ລູກຊາຍກໍນອນຢູ່. ເອົາ ຕິດຕາມນຳກັນ. ມາແລ້ວພີ່ນ້ອງເນາະ ຜັກຊຸດ 800,000 ຜັກບົ້ງ ຜັກບົ້ງ ແລ້ວກະຜັກກະຫຼ່ຳ. ເອົາ ຕາມໄປເລື້ອຍໆເນາະ. ເມຍເຮັດວຽກຢູ່ ເຫັນບໍ່? ເຮັດວຽກ ເຮັດວຽກ ຖ້າກິນຢ່າງດຽວນະພີ່ນ້ອງ. ເບິ່ງອາຫານທະເລເພິ່ນພີ່ນ້ອງ. ໂອ້ ມີປາກະພົງພ້ອມ ໂຕບັກໃຫຍ່ ໂຕກັ້ງ ມີໂຕປູ. ປູມ້າກະມີເນາະ ປູບໍ່ມ້າກະມີ ກຸ້ງລາຍເສືອ. ໂອ້ ໂຕບັກໃຫຍ່ພີ່ນ້ອງເອີຍ ໂຕບັກໃຫຍ່. ຄົນຈະມາຊ່ວງ 9 ໂມງເພິ່ນວ່າເນາະ 8 ໂມງ 9 ໂມງຄົນເລີ່ມມາ. ເຮົາມາກ່ອນເນາະ ເຮົາມີລູກນ້ອຍ ດຽວມັນຊິຟົດຫູພີ່ນ້ອງເອີຍ. ນີ້ແມ່ນແຈ່ວສູດພິເສດເພິ່ນ ອັນ ພິກໄທກັບອີ່ຫຍັງເກືອໜ້ອຍໜຶ່ງນີ້ ມີອັນໝາກນາວໃສ່ແລ້ວກໍຖືວ່າຈົບຂ່າວເນາະເພິ່ນເນາະ. ເພິ່ນວ່າກິນຊີ້ນກິນໄຂ່ຈຶ່ງຊິບໍ່ເສຍລົດຊາດວ່າຊັ້ນເດ. ອັນນີ້ແຈ່ວວາຊາບິກໍມີ. ແຈ່ວຊີຟູດວ່າຊັ້ນຊະເນາະ. ເອົາ ເບິ່ງເປັນຈັ່ງໃດ. ເພິ່ນພາມາກິນຄືເພິ່ນນະພີ່ນ້ອງ. ເຂົ້າບ້ານຕາຫຼິວຕ້ອງຫຼິວຕາຕາມ. ກັບລາວເຮົາຈຶ່ງໄປຟາດບຸບເຟເນາະ. ເອົ້າ ໂອ້ ປາຫຼາຍເທົ່າໃດວະພີ່ນ້ອງ. ກຸ້ງເນາະ ກຸ້ງ ໄກ່ ຫອຍນາງລົມ ປາໝຶກ ຫອຍ ຄົບພີ່ນ້ອງເອີຍ. ໂອ້ ສຸດຍອດເລີຍ. ເອົາ ຖ່າຍຮູບກ່ອນກິນເນາະ ທຳອິດນະ ຕາມສູດ 800,000 ພີ່ນ້ອງ. ຊຸດນີ້ 800,000. ຖາມວ່າແພງບໍ່? ກະໂອເຄ ກະແພງເນາະ ແຕ່ຖືກສຸດໃນເກາະລະ ເພາະວ່າຮ້ານສາມດາວເນາະ ຕອນນີ້ ໂອເຄຢູ່. ກິນແລ້ວເນາະ ບໍ່ໄດ້ກິນຕະຫຼອດ ດົນໆກິນເທື່ອໜຶ່ງ. ພາລູກອອກບ້ານຄັ້ງທຳອິດນະພີ່ນ້ອງ ພາມາທ່ຽວ ກໍບໍ່ຮູ້ຫຍັງດອກນະ ກໍໄດ້ມີແຕ່ນອນກັບນອນ ລູກກໍໄດ້ເນາະ ແຕ່ແບບແມ່ເພິ່ນຢາກມາກໍເອົາ ດາມເທື່ອດາມທີພີ່ນ້ອງເອີຍ. ເອົາ ກິນນຳກັນ ແຊບບໍ່? ແຊບຫຼາຍ. ແຊບຫຼາຍໆ ແຊບຫຼາຍໆ. ໂອ້ ຍຸງຫຼາຍພີ່ນ້ອງເອີຍ ຍຸງທະເລກໍມີເດ້ບັດນີ້ເດີ. ຍຸງ ຕື່ນແລ້ວ ບັກຫຼ້າຄຳແພງ. ນີ້ພີ່ນ້ອງ ຊີ້ນຈຸ່ມ ເອົາ ເຈົ້າຊູຍາ ລູກຊາຍຊື່ຊູໆເດີພີ່ນ້ອງເດີ. ດຽວກໍມາຢູ່ລາວແລ້ວເນາະ. ເອົາ ຖ່າຍມາຍຸມາຍາຈັກໜ້ອຍໜຶ່ງເດີພີ່ນ້ອງເດີ. ຂໍໂທດຂໍອະໄພ ຕິດຕາມໄປນຳກັນຊີ້ແຫຼະ ພໍໄດ້ຮູ້ຂໍ້ມູນ ໄດ້ຮູ້ບ່ອນຫຼິ້ນບ່ອນທ່ຽວນຳກັນເນາະ. ເອົາ ອັນໃຫ້ໄກເຫາະ? ບາຍພໍຢູ່ຫວາ? ແຊບຫຼາຍໆ. ເຕັມເນາະ. ໂອເຄ ໂອເຄ ໝໍເທບຍາບາດນີ້. ສະບາຍດີເດີ. ນີ້ກໍຫອຍນາງລົມພີ່ນ້ອງ ຫອຍນາງລົມກັບຫອຍຫຍັງບຸນີ້. ໂອ້ ປາໝຶກພີ່ນ້ອງ ໄກ່ ກຸ້ງ ຕົ້ມເນາະ. ເບິດແລ້ວເນາະພີ່ນ້ອງ ໃຫ້ແມ່ໄປຈ່າຍເງິນຢູ່. ເອົາຕາມລົດຊາດຄົນລາວນີ້ ກໍຊິກິນໄດ້ຢູ່ເນາະ ແຕ່ຊິໃຫ້ແຊບກໍບໍ່ປານໃດດອກເນາະ ຕາມລົດຊາດນະ ເພາະວ່າແຈ່ວເຂົາບໍ່ຄືແຈ່ວເຮົາ ແຕ່ແຈ່ວເຂົາກໍມີແຕ່ສ່ຳນີ້. ເອົາ ອັນນັ້ນກໍຄືລົດຊາດເຂົາເນາະ ເຂົາແຊບ ເຂົາກິນອາຫານລາວເຮົາ ເຂົາກໍວ່າເຄັມໜ້ອຍໜຶ່ງເນາະ. ເຮົາກິນອາຫານເຂົາ ເຮົາວ່າອາຫານເຂົາຈາງຊີ້ນະ ປະມານນີ້ແຫຼະເນາະ. ບ່າວຄຳກໍກິນເບິດປະມານ 90% ຜູ້ດຽວນີ້ແຫຼະເນາະ ກາຍນັ້ນກໍແມ່ນເພິ່ນກິນ. ເອົາ ເດີນທາງຕໍ່ພີ່ນ້ອງ ຊິໄປໃສບັດນີ້ ຕິດຕາມນຳກັນເນາະ ໄປເລື້ອຍໆ. ບ້ານເຂົາຍາມແລງນີ້ພີ່ນ້ອງ ຄັນຊິວ່າອັນນີ້ເປັນເຊັນເຕີພອຍເຂົາເນາະ. ນີ້ ລົດລາງພາຫະນະຄົບຢູ່ນີ້ ເຊັນເຕີພອຍເພິ່ນ ຄັນຊິວ່າລະເປັນໄນມາເກັດວ່າຊັ້ນຊະ. ຢູ່ເກາະປະມານນີ້ເນາະ ລົດຫຍັງກໍບໍ່ຫຼາຍ ມີພໍປະມານໜຶ່ງ. ຊື້ຫຍັງອີກລະບຸນີ້ນະ ຄືວ່າໝັ່ນຊື້ແທ້ເນາະ. ຊື້ທຸກຢ່າງ ດຽວກັບບ້ານແລ້ວໄປແລກເງິນນຳພໍ່ເພິ່ນເນາະ. ຫຼານຫຼ້າຄຳແພງນີ້ ພໍດີກິນລ້ຽງວັນເກີດບ່າວຄຳໜ້ອຍໜຶ່ງພີ່ນ້ອງ. ບ່າວຄຳຫາເກີດຫວ່າງໜຶ່ງເນາະ ເກີດປະມານທິດປາຍແລ້ວເນາະ. ເອົາ ຍ່າງເລາະໄປຊີ້ແຫຼະ ພໍໄດ້ຊົມວິວບ້ານວິວເມືອງ. ເດີນທາງຕໍ່ເດີພີ່ນ້ອງ. ໄປ ລູກຊາຍ ຄືພໍ່ບໍ່ເນາະ ປານເລກ 12 ບໍ່ ຫຼືປານເລກ 11. ແຊມດີ. ຍ່າງເລາະໜ້ອຍໜຶ່ງ ຕະຫຼາດກາງຄືນບ້ານເພິ່ນ. ການເດີນທາງທ່ອງທ່ຽວຄັ້ງແລກຂອງລູກຊາຍຊູໆເນາະພີ່ນ້ອງ. ມີຄາຣາໂອເກະພ້ອມ. ວ້າວ ໄປໃສ? Where are you going? Walking? Walk away? ໄປ ເດີນທາງຕໍ່ນຳກັນໄປເລື້ອຍໆ. ນີ້ກໍມີຮ້ານເຊົ່າລົດຈັກເນາະ. Làm gì? ຮ້ານເຊົ່າລົດ. ຮ້ານຂາຍກາເຟ ຮ້ານຂາຍອາຫານທະເລ ຄົບຢູ່ນີ້. ປາເກົານະພີ່ນ້ອງ. ໂທລະສັບກໍແຈ້ງແທ້ແຈ້ງວ່າ ຊູມເປັນເຊໂລດເນາະ ຊູມນະ. ຢາກນອນແລ້ວ ດຽວກໍເມືອນອນແລ້ວບັດນີ້. ເອີ ເອົາ ເອີ ອາຫານທະເລ ກໍຕ້ອງມີແຫຼະເນາະ ແນວມັນເປັນອັນແຄມອັນນັ້ນພີ່ນ້ອງເນາະ ເປັນເກາະວ່າຊັ້ນຊະ. ຄັນທຽບໃສ່ລາວກໍແມ່ນດອນໂຂງເນາະ ດອນໂຂງກໍມີອັນ ແມ່ນຫຍັງ ປາຫັ້ນປານີ້ຫັ້ນແຫຼະເນາະ ປານ້ຳຈືດເຮົາ ເຂົາກໍມີອາຫານທະເລນີ້ ປາຍທາງເຂົ້າເຂົາ. ໄຫສານເຕື່ອຍນີ້ ອາຫານທະເລສົດນີ້ເດ້ ບ້ານເຂົາ. ຖະໜົນຄົນເດີນກວານຫຼານເນາະ. ສັ່ງຫຍັງ? ກຳລັງປູຢາງກັນຊຶມນະພີ່ນ້ອງ ຄິວນ້ຳມັນກະຊວນ ນ້ຳມັນນັ້ນນ້ຳມັນນີ້ຢູ່ ຄິວຄັກ. ປູຢາງ ບ້ານນອກເຂົາໄດ໋ນີ້ນະ ເຂົາຍັງປູຢາງກັນປານນີ້. ພາມາໃສນໍບັດນີ້ ທາງລັດອີກແລ້ວບໍ່ນີ້? ຄັນມານຳ Google Map ເປັນຊິໄດ໋ພີ່ນ້ອງເອີຍ. ເພິ່ນເອົາມາທາງນີ້ ໃກ້ສຸດຊັ້ນເດ ທາງລັດວ່າຊັ້ນເດ. ເອົາ ລອງເບິ່ງເນາະ. ສະບາຍດີຍາມເຊົ້າທີ່ແຄມທະເລນະພີ່ນ້ອງ. ແຄມທະເລ ບໍ່ມີລົມມີເອີຫຍັງເນາະ ຮ້ອນ. ຄິດວ່າຕື່ນເຊົ້າມາຊິມີລົມທະເລຊັ້ນເນາະ ແຕ່ວ່າຕົ້ນໄມ້ໃບຫຍ້າກໍຂຽວງາມດີເນາະ. ຄິດວ່າຊິມີລົມມີເອີຊັ້ນເນາະ. ນິ່ງພີ່ນ້ອງ ນິ່ງ. ບັນຍາກາດ ເນາະ ໄປໃສຕໍ່ຈັ່ງວ່າກັນເນາະ ຫາກະຕື່ນນອນເວົ້າຄຳເນາະ. ອາຫານເຊົ້ານະພີ່ນ້ອງ ໄຂ່ສອງໜ່ວຍ ເບຄອນ ເຝີ ພໍມີພະລັງງານແບກເຄື່ອງຕໍ່. ແຊບບໍ່? ແຊບຫຼາຍ ແຊບຫຼາຍໆ ບອກກີນນະ ແຊບ ມີຄວາມແຊບ. ເອົາ ລູກຊາຍກັບພໍ່ລູກຊາຍບັດນີ້. ເລືອກຈອຍຄຳໝົດກົກເນີ ເລືອກໝົດກົກ. Chơi nhà bóng thích chưa? Ôm, ôm đấy. ຫ່ຽວເຈີ ຫຼິ້ນເປັນພີ່ນ້ອງ. Ô, chị My Thảo quả bóng trên kia xuống cho em kìa. Kìa gì? Đá đi. Ừ. Nhà bóng gì mà chẳng có ai, mỗi hai chị em. Cô Linh ơi. Cô Linh gì nè. Béo nhiều. ເອົາ ຫຼິ້ນ ມາຫຼິ້ນບາດໆ ຄັ້ງແລກໃນຊີວິດ. ຖ່າຍໄວ້ເປັນເມມໂມຣີໃຫ້ພີ່ນ້ອງ. ມີບ່ອນຫຼິ້ນຢູ່ໂຮງແຮມພ້ອມ ສະບາຍ ຟຣີ. ສູ້ໆ ສູ້ໆ. Này, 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 này. Đây, quay đây bố. Wow, wow, chị My Thảo, wow. ວິວທີ່ຊັ້ນ 6 ເນາະພີ່ນ້ອງ. ໂອເຄຢູ່ເດ້ເນາະ. ທະເລອ້ອມຮອບ ແນວເປັນໄອແລນເນາະ ກໍຕ້ອງມີທະເລອ້ອມຮອບຢູ່ແລ້ວ. ເພິ່ນຮ້ອງວ່າອີ່ຫຍັງ ສະກາຍບາ. ລົມພັດແຮງດີພີ່ນ້ອງເອີຍ. ຊິຖ່າຍຫຍັງເນາະ ກໍຖ່າຍໄປຖ່າຍມາຊີ້ແຫຼະເນາະ. ມາຄອບຄົວບໍ່ໄດ້ເລາະຄືແຕ່ຕອນຢູ່ຜູ້ດຽວເດ້ເນາະ. ບ່ອນພັກບ່ອນຫຼິ້ນເຂົານະ ເຮືອນເປັນຫຼັງເປັນຫຼັງ ເປັນວິນລາສ່ວນໂຕ. ໂອເຄເລີຍ. ດ້ານໜ້າເປັນທະເລເປີດເນາະ. ສິ້ນສຸດບ່ອນເກາະ ບ່ອນອ່າວວ່າຊັ້ນຊະ ສິ້ນສຸດອ່າວຮາລອງ. ໂອເຄເລີຍ. ແລະນີ້ກໍແມ່ນນ້ຳທະເລນະພີ່ນ້ອງ ໃສເປັນພິເສດໃນເຂດນີ້ ຕ່າງແຕ່ວ່າຍັງມີຂີ້ເຫຍື້ອຢູ່ໜ້ອຍໜຶ່ງເນາະ. ຄັນຊິວ່າທະເລຂີ້ເຫຍື້ອກໍຫຼາຍເດ້ເນາະ. ບ່າວຄຳໄປໄທ ໄປກຳປູເຈຍ ໄປຫວຽດນາມເນາະ ໄປປະເທດອ້ອມຂ້າງນີ້ ທະເລຂີ້ເຫຍື້ອຫຼາຍ ເພາະບາງຄົນກະຖິ້ມຂີ້ເຫຍື້ອລົງທະເລຊີ້ນະເນາະ ຖິ້ມຂີ້ເຫຍື້ອລົງແມ່ນ້ຳຫັ້ນ ແລ້ວກໍໄຫຼລົງມາທະເລຊີ້ນະ ກາຍເປັນຂີ້ເຫຍື້ອທະເລແບບນັ້ນນະ ເດ້ ຕາມທີ່ເຫັນກັນນີ້ແຫຼະ. ແຕ່ເລື່ອງໃສກໍໃສຢູ່ເນາະ ຕ່າງແຕ່ວ່າມີຂີ້ເຫຍື້ອ. ສະນັ້ນເນາະ ອາຫານທະເລນີ້ ເພິ່ນວ່າກວດພົບໄມໂຄຣພລາສຕິກນີ້ມັນຫຼາຍນະພີ່ນ້ອງ. ຊິ້ນສ່ວນພລາສຕິກຢູ່ໃນໂຕປາ ໂຕກຸ້ງ ໂຕຫອຍຫຍັງຫັ້ນນະ ເປັນອາຫານປົນເປື້ອນໄມໂຄຣພລາສຕິກວ່າຊັ້ນຊະ. ສະພາບບ້ານເຂົາເນຍ ອັນນີ້ກໍປານ້ອຍ ຈັກຜູ້ໃດມາຝັງໄວ້ບຸນີ້ກໍໄດ້. ປາທະເລເນາະ. ແລະນີ້ກໍແມ່ນການຫຼິ້ນນ້ຳທະເລຄັ້ງທຳອິດຂອງລູກຊາຍເນາະ. ວິດີໂອ. Chụp ảnh. Thắt, thắt ຊິ thắt nước đi. Rồi, chơi rồi. Thắt rồi. Ê, thắt đi. Này, này, không chơi rồi. Có cái này của em chơi chứ mà. ນີ້ກະແມ່ນການຫຼິ້ນນ້ຳທະເລຄັ້ງທຳອິດຂອງລູກຊາຍເດີພີ່ນ້ອງເນາະ. ບໍ່ເຄີຍເຈີຈັກເທື່ອ. ໄປ ໄປ ຖອຍ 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 ຖອຍ. Take video for me. Bố chụp, bố chụp, bố chụp em đấy. ງາມຊິ Video mà. Chụp chưa? ເອົາ ຖ່າຍໜ້ອຍໜຶ່ງ ພໍໄດ້ເບິ່ງໃນອະນາຄົດເນາະ ເບິ່ງໃນ 5 ປີ 10 ປີຂ້າງໜ້າ ວ່າການມາຫຼິ້ນທະເລຄັ້ງແລກຂອງລູກຊາຍເນາະ ໃຫ້ເປັນເມມໂມຣີຂອງເພິ່ນ.